ໄດ້ບໍ່? ເອົາແມ່ກີ້ ເອົາມາ ເອົາຫຍັງກີ້ ແມ່ນແຫຼະ ຜູ້ໜຶ່ງຈັບຢູ່ຫັ້ນ ຜູ້ໜຶ່ງຈັບຢູ່ຫັ້ນ ເອົາ ເພິ່ນອ່ານຢູ່ບໍ່? ເພິ່ນແຊັດຫາເຈົ້າບໍ່? ບໍ່ຮູ້ເລີຍເຈົ້າ. ໂດຍ ຍັງ ໂດຍ ໂດຍ ວ່າເພິ່ນເຊັດເລີຍ ໂດຍ ເພິ່ນຮັກແພງ ຂະໜາດເພິ່ນແພງຊ່ຳລູກເພິ່ນແພງອາ ເອົາ ພີ່ນ້ອງເນາະ ເປີດຄລິບເປີດພາບອີກ ມື້ນີ້ກະມາພໍ້ກັນຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະມາເຊົ້າໜ້ອຍໜຶ່ງພີ່ນ້ອງ ເພາະວ່າຄືນນີ້ກະຝົນຕົກເໝິດຄືນພີ່ນ້ອງ ແລ້ວກະຕໍ່ອີກເຊົ້າອີກພີ່ນ້ອງ ກະຫາກະຝົນເຊົາຕົກເນາະ. ມື້ນີ້ກະບ່າວບຸນຄົງກະມາສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນເນາະ ທາງອ້າຍສີສະຫວັນກັບແມ່ສີສະຫວັນຄືເກົ່າພີ່ນ້ອງເນາະ. ກະມາມອບໃຫ້ທາງຄອບຄົວໜຶ່ງ ຄອບຄົວທາງນ້ອງຕົ້ນກ້າພີ່ນ້ອງເນາະ. ເອົາ ຈັ່ງໃດກະຍິນດີທາງນ້ອງຕົ້ນກ້າພີ່ນ້ອງເນາະ ທີ່ໄດ້ເຂົ້າເນາະ ສອບໜຶ່ງ ເພິ່ນສົ່ງໃຫ້ບ່າວບຸນຄົງເນາະ ເງິນຈຳນວນກະ 100 ດອນເນາະ ແຕ່ວ່າເພິ່ນໃຫ້ຊື້ເຂົ້າ ຊື້ເຂົ້າສອບໜຶ່ງເນາະ ກະ 650,000 ຢູ່ຮ້ານບ່າວບຸນຄົງນີ້ພີ່ນ້ອງ. ກະຊິໄປມອບໃຫ້ທາງນ້ອງ ແລ້ວກະຊິມອບໃຫ້ເປັນເງິນສົດອີກເນາະ ໃຫ້ທາງນ້ອງເພິ່ນເນາະ ໃຫ້ໄປ ໃກ້ຊິຮອດເຂົ້າໂຮງຮຽນ ໃຫ້ຊື້ຊົງຊື້ເສື້ອເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງອ້າຍເນາະ ອ້າຍສີສະຫວັນ ແລະ ແມ່ສີສະຫວັນເດີເນາະ ທີ່ໃຫ້ບ່າວບຸນຄົງສະພານບຸນໃຫ້ເນາະ ຫຼາຍເທື່ອແລ້ວເນາະ ທາງອ້າຍເພິ່ນເນາະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຢູ່ເຢັນເປັນສຸກເດີເນາະ ສຸກກາຍສະບາຍໃຈເນາະ. ຂໍໃຫ້ອ້າຍກັບເອື້ອຍ ແລະ ຄອບຄົວນີ້ແຫຼະເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເດີເນາະ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວເນາະ. ເອົາ ສາທຸເນາະ. ນີ້ກໍມາຮອດຈອດເຖິງທາງບ້ານນ້ອງຕົ້ນກ້າແລ້ວເນາະ ເພາະວ່າຢາກມາມື້ວານນີ້ ແຕ່ວ່າມັນຄ່ຳແດ່ ກໍເລີຍມາມື້ນີ້ກ່ອນເນາະ ວ່າຊິພໍ້ທາງນ້ອງຕົ້ນກ້າຫຼືບໍ່ພີ່ນ້ອງເນາະ. ຄືງຽບເຫງົາແທ້ເນາະ. ທາງແມ່ຕູ້ກະ ຕົ້ນກ້າກະຈັກໄປໃສແລ້ວເນາະ ຄືຊິແມ່ນຢູ່ເຮືອນນີ້ແຫຼະພີ່ນ້ອງເນາະ ເພາະວ່າຝົນຕົກແດ່. ຊິເບິ່ງເປັດເພິ່ນກ່ອນ ໃຫຍ່ແລ້ວບໍ່ເນາະ. ໂອ້ ເປັດເພິ່ນມາອີກຮອບນີ້ກະໃຫຍ່ແລ້ວພີ່ນ້ອງເນາະ. ເອົາເນາະ ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ໂທ້ ມາຮອບນີ້ກະຝົນຕົກໝົດຄືນພີ່ນ້ອງເນາະ. ໂອ້ ມາກະ ນີ້ມາຮອດເຮືອນທາງນ້ອງຕົ້ນກ້າ. ໂອ້ ຢູ່ເຮືອນຢູ່ ເພິ່ນເຮັດຫຍັງເດ້ເນາະ. ມາອີກຮອບນີ້ກະ ໂອ້ ເປັດເພິ່ນກະໃຫຍ່ອີກແລ້ວພີ່ນ້ອງເນາະ. ພຸ້ນ ເນາະ ຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ. ໂອ້ ເກີດມາອີກເປັດເພິ່ນກະ. ເຮັດຫຍັງເດ້ ຢູ່ເຮືອນເດ້? ໂດຍ ສະບາຍດີເດີພໍ່ຕູ້ເດີ ຕົ້ນກ້າ. ໂດຍ ເຮັດຫຍັງ? ໂອ້ ຊິເຮັດອັນນັ້ນເບັດບໍ່? ໂດຍ ເບັດ. ໂອ້ ເພິ່ນຊິໃສ່ປາເນາະ. ນັ້ນແຫຼະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ດົນແລ້ວບໍ່ໄດ້ມາຫາທາງນ້ອງຕົ້ນກ້າພີ່ນ້ອງເອີຍເນາະ. ເພາະວ່າກະຄາວຽກແດ່ເນາະພໍ່ຕູ້. ໂດຍ ໃສແມ່ຕູ້ໄປ? ແມ່ຕູ້ໄປຂາຍໜໍ່ໄມ້. ເອີ ແມ່ຕູ້ໄປຂາຍໜໍ່ໄມ້ບໍ? ໂດຍ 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 ກະເຫັນຢູ່ຕັ້ງແຕ່ຕອນນັ້ນບໍ? ດົນແລ້ວເນາະ ສອງສາມມື້ແລ້ວເນາະ. ມື້ວານ ມື້ຊືນນີ້ ມື້ຊືນບໍ? ມື້ຊືນນີ້ປະມານນັ້ນເນາະ. ເພິ່ນມາຫາບ່າວບຸນຄົງນີ້ແຫຼະພີ່ນ້ອງ ເພິ່ນ ໂດຍ ເອົາ ນັ່ງກ່ອນເນາະ ນັ່ງລົມກັນກ່ອນ. ເອົາ ສະບາຍດີອີກເດີພີ່ນ້ອງເນາະ. ໂອ້ ເບັດ ເບັດນີ້ກໍຢາກໃສ່ອັນນັ້ນບໍ່? ໃຜເຮັດນີ້? ຕົ້ນກ້າບໍ່ເຮັດ? ວ່າພໍ່ຕູ້ເຮັດນີ້ ພໍ່ຕູ້ນີ້ແຫຼະ. ໂດຍ ໂອ້ ຄັກແລ້ວນີ້ເນາະ ໃສ່ຢູ່ບ່ອນ ໂດຍ ແຖວໜອງເນາະ. ໂດຍ ໃສ່ແຖວໜອງນີ້ ປາຄໍ່ ປາກັ້ງ ຫຼືວ່າອັນນ່າ ຕາມຫ້ວຍຕາມໜອງ. ໂດຍ ເບັດອັນນີ້ແຫຼະ ທາງຫຼານໄປໃສ່ ແລ້ວກໍໄດ້ປາ. ໂດຍ ໄດ້ອີ່ຫຼີ ປາກັ້ງ ປາຄໍ່ ແລ້ວກະອຽນເນາະ. ອຽນ ຄັກ ໄດ້ປາດຸກນະ. ແມ່ນໆ ຄັກຢູ່ນີ້ເນາະ ໄດ້ເລື່ອງຢູ່. ມັນກໍ 100 ປາຍເດ້. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນແລ້ວ. ກິນຫຍັງ? ກິນປ່ອງປາ. ໂອ້ ປ່ອງປາໃສ່ຍອດໝາກຜັກ. ໂອ້ ໂດຍໆ ໆ ກິນແລ້ວ. ໂອ້ ມື້ນີ້ກໍຢູ່ສອງຄົນ ພໍ່ຕູ້ກັບລູກ ອັນນ່າ ກັບຫຼານ ກັບຫຼານເນາະ. ໂດຍ ໂດຍ ອໍ ທາງແມ່ຕູ້ເພິ່ນກໍໄປຫາຂາຍໜໍ່ໄມ້ພີ່ນ້ອງ ຢູ່ຫວຽດເນາະ. ແມ່ນບໍ່? ຢູ່ຫວຽດບໍ່? ຢູ່ຫວຽດ. ເອີ ໂດຍ ມື້ໃດເພິ່ນມາ? ໂດຍ ກໍເຫັນຢູ່ເພິ່ນມາຫາບ່າວບຸນຄົງວ່າ ເຮົາຊິໄປຂາຍໜໍ່ໄມ້ວ່າ ຢ້ານຜູ້ໃຫຍ່ເພິ່ນຮ້າຍບໍ່ເນາະ. ເອົາ ເຮົາເວົ້າແຮ່ງດີແຫຼະເພິ່ນມາ ເຈົ້າຫາເງິນຫາຄຳ ພໍໄດ້ ເນາະ ແຈ່ວກິນ. ໂດຍ ພໍໄດ້ຊື້ເກືອຊື້ແປ້ງນົວ ກະໄປແລ້ວແຫຼະ ຊິເປັນຫຍັງ ເຮົາວ່າ ແຮ່ງດີແຫຼະ ຜູ້ໃຫຍ່ເພິ່ນເຫັນແລ້ວກະເພິ່ນກະ ໂອ້ ແຮ່ງຍ້ອງວ່າ ໂອ້ ຄັກເນາະ ຫາຢູ່ຫາກິນຫັ້ນນະ. ເອົາເລີຍ ຝົນຕົກແລ້ວໄດ໋ນີ້ ໄປເອົາເຂົ້ານີ້ ໄປ ເອົາອັນນ່າ ເອົາເຂົ້າເປົາໜຶ່ງໃຫ້ເດີ ພໍ່ຕູ້ເດີ. ຍັງຢູ່ບໍ່ເຂົ້າ? ເຂົ້າ ໂດຍ ຍັງໂລໜຶ່ງ ຍັງໂລໜຶ່ງ ຍັງໂລໜຶ່ງພໍດີມາ. ໂອ້ ພໍດີເລີຍເນາະ ເນາະ ຕົ້ນກ້າ. ເອີ ເຂົ້າເຈົ້າຢູ່ໝົດແລ້ວ ແຕ່ຊຸດກ່ອນນັ້ນ. ໂດຍ ຕົ້ນກ້າກິນແຫ້ງເຂົ້າເຈົ້າ. ໂດຍ ກິນຫຼາຍ. ເອີ ຕົ້ນກ້າມັກເຂົ້າເຈົ້າບໍ່ ຕົ້ນກ້າ? ໂດຍ ໂອ້ ຝົນກໍຊິຕົກແລ້ວ ເບິ່ງ ມືດໄປແລ້ວ. ໂດຍ ໂດຍ ພຸ້ນ ເບິ່ງ ຝົນກໍຊິຕົກແລ້ວພີ່ນ້ອງ ພຸ້ນ ມືດເດ້. ຫາກະຢຸດຕົກ ແລ້ວກໍຕົກອີກ. ໂດຍ ແມ່ນແຫຼະ ຫາກະຢຸດ ດຽວນີ້ກະມາບ້ານທາງນ້ອງຕົ້ນກ້າ ມາມອບເຂົ້ານີ້ແຫຼະ ເຂົ້ານຳນີ້. ເອົາ ໄປລົດໄດ້ບໍ່? ເອົາຂຶ້ນໄດ້ບໍ່? ຊ່ອງຫຼານ ຍົງຂະໂພດ ພໍ່ຕູ້ກັບຫຼານໄດ້ບໍ່? ຄັນບໍ່ໄດ້ລະ ນີ້ ພໍ່ຕູ້ຈັບກ້ອງນີ້ ເຮົາຊິຂຶ້ນຕົ້ນກ້າ ເຈາະນີ້ ພໍດີເລີຍພີ່ນ້ອງ ເພາະວ່າເຂົ້າເພິ່ນກະຍັງເຫຼືອແຕ່ໂລໜຶ່ງເພິ່ນວ່າ. ສອງພໍ່ຕູ້ກັບຫຼານຢູ່ນຳກັນ ແມ່ຕູ້ເພິ່ນກະໄປຫາຄ້າຂາຍໜໍ່ໄມ້ເນາະ. ດີແລ້ວ ເພາະວ່າຊິໄດ້ຊື້ເກືອຊື້ແປ້ງນົວເນາະ ແບບຢາກວ່າຖ້າແຕ່ໃຫ້ຜູ້ໃຫຍ່ເພິ່ນຊ່ອຍກະ ມັນກະເປັນໄປບໍ່ໄດ້ ເພາະວ່າເພິ່ນກະເຮັດວຽກເຮັດງານຄືກັນຫັ້ນນະ. ຜູ້ດຽວເພິ່ນຊ່ອຍ. ໂດຍເນາະ ປົກກະຕິ. ໂດຍ ເຮົາກໍຕ້ອງ ບໍ່ຫຼົບເພິ່ນດອກ. ໄປ ຂຶ້ນໄປພຸ້ນແຫຼະ ຂຶ້ນເທິງພຸ້ນແຫຼະ ຢ້ານຝົນຕົກແດ່ເນາະ. ເອີ ເປັນຈັ່ງໃດເຮືອນຊານນີ້ ບໍ່ໄດ້ແຕກແລ້ວຕິດຽວນີ້? ບໍ່ ຄືເກົ່າເນາະ. ຄືເກົ່າ. ໂດຍ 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 ເອົາ ດີໃຈນຳເນາະ. ມາອີກຊຸດນີ້ກະ ໂທ້ ສີເຮືອນເພິ່ນກະຄືເກົ່າພີ່ນ້ອງເນາະ. ໄດ້ບໍ່? ເອີ ໄດ້ ຄ່ອຍໆແຫຼະ ໄອ້ ຄ່ອຍແນວນີ້ແຫຼະ ຈະຕິດເນາະ. ອ້າວ ລອຍກຽງ ອ້າວ ເອີ ເຮົາໄປປິ່ນ. ເອີ ໄດ້ແລ້ວເນາະ. ເປັນໄງ ເປັນ ໂອ້ ໃນຕາລາງຢູ່ຊອຍ ລຽວກໍ ເຕະ ເຕະ ກຽງດິ ເຕະ ນັ້ນກຽງນັ້ນ ອ້າວ ຕີໄດ້ ໄອ້ເຈົ້າ ເຕະ ສອງປະຕູກັບຫຼານ. ເອົ້າ ນັ້ນແຫຼະ ບ່າວບຸນຄົງວ່າຊິຊ່ອຍເພິ່ນ ເອີ ເພິ່ນວ່າໄດ້ ເອົ້າ ເນາະ ຢາກກິນກໍຕ້ອງໄດ້ແລ້ວປະຕູເນາະ. ໂອ້ ເຂົາເນາະ. 50 ກິໂລໄດ້ນີ້ເດ້ພໍ່ຕູ້. ຢູ່ໃດ ຢູ່ເຮືອນເຮົານີ້ແຫຼະ ເຂົ້ານີ້. ໂດຍ ເມື່ອຍບໍ່? ໂອ້ ເມື່ອຍ. ເມື່ອຍແລ້ວເຖົ້າແລ້ວ. ໂດຍ ໂດຍ. ແຮງບໍ່ເຖິງນີ້ແຫຼະ. ໂດຍ. ຫາກູ ນີ້ ເຂົ້າສອບໜຶ່ງ. ດອຍໃໝ່ເລີຍ. ແມ່ນ ດອຍຄືເອີຍ ເຂົ້າມາໃໝ່ນີ້ເນາະ. ໂດຍ. ບໍ່ ເຂົ້າມາໃໝ່ເນາະ. ໂດຍ ເຂົ້າກໍຂຶ້ນລາຄາແລ້ວດຽວນີ້. ໂອ້ ໂດຍ. ເທົ່າໃດລະ? 650,000 ແຕ່ເກົ່າເຮົາຂາຍ 600,000 ແຕ່ວ່າດຽວນີ້ 650,000 ລະ ເພາະວ່າມັນຂຶ້ນ 50 ພັນນີ້ແຫຼະພີ່ນ້ອງ. ເຈົ້າຊິອ່ານເຫັນດູ ເຈົ້າກໍເອົາຕັ້ງຕົວ ຮະ. ເຫັນຢູ່ບໍ່? ເຫັນຢູ່. ໄດ້ເຜັດເລີຍ. ຕາຍເຈົ້າ. ເປັນແນວໃດອາການ? ໄຄແດ່ ໄຄໆແດ່. ໂດຍ ບໍ່ໄດ້ເປັນແລ້ວຕິ ຄືຕອນນັ້ນຫະ? ບໍ່. ພໍ່ຕູ້ກິນຫຍັງ? ກິນຢາໃຫ້ຫວຽດຊື້ໃຫ້. ໂດຍ. ຫວຽດທັນ. ໂດຍ ໂດຍ. ນີ້ລາວເມືອແລ້ວ. ໂດຍ. ເມືອຢາກໃຫ້ລາວຊື້ອີກ. ແຕ່ລາວໃຫ້ຊື້. ໂດຍ ໂດຍ. ບໍ່ໄດ້ເສຍເງິນ. ໂດຍ. ລາວຄິດດູ. ໂດຍ. ຄິດດູພໍ່ຕູ້ນີ້. ເຖົ້າ ບໍ່ມີເງິນບໍ່ມີຄຳນັ້ນ. ໂດຍ. ລາວຊື້ໃຫ້ ລາວຄິດດູ ຄິດດີຕົນ. ແນວໃດເຂົ້າ ມັນຕົ້ນເຮົາງາມບໍ່? ໂອ້ ມັນຕົ້ນມັນຕາຍແຕ່ຫວ່າງແດດ. ອໍ ໂດຍ ໂດຍ. ບໍ່ງາມ ໂຕກໍດີກໍດີເຫັນ. ໂດຍ. ໂຕກໍງາມກໍງາມ ກົກກໍງາມ. ໂດຍ. ຂອງມັນງາມແຕ່ຊີວິດເດ້ ມັນໄດ້ອອກແລ້ວເນາະ ມັນກໍງາມ. ເມື່ອໃດຊິເຂົ້າເທີມ ເຂົ້າໂຮງຮຽນ? ເຂົາຈົດຊື່ວັນທີ 24 ນີ້. 24 ນີ້. ອັນນີ້ກໍ ວັນທີ 5 ເນາະ ວັນທີ 5 ເດືອນ 8. ອີກ 20 ມື້. ໝົດເດືອນນີ້ພີ່ນ້ອງ ໝົດເດືອນນີ້ກໍເຂົ້າເດືອນ 9 ເນາະ. ໂດຍ. ແລ້ວກໍເດືອນ 9 ວັນທີ 1 ເຂົາຊິເຂົ້າໂຮງຮຽນ. ໂດຍ. ໃຫຍ່ໄວອີ່ຫຼີພີ່ນ້ອງ ຕົ້ນກ້າ ຕອນນັ້ນເຮົາມາຕອນນັ້ນກະຍັງນ້ອຍເນາະ. ດຽວນີ້ ໂອ້ ສູງຊ່ຳບ່າວບຸນຄົງແລ້ວພີ່ນ້ອງ. ສູງແລ້ວ ຜູ້ໃຫຍ່ເພິ່ນລ້ຽງ ປອງປາ ມີຄົວ ຊາວກະປິ ຜູ້ໃຫຍ່ເພິ່ນລ້ຽງ ເຂົ້າເຈົ້າອີກ ມັນແຮງກິນເຂົ້າເຈົ້າ. ໂອ້ ໂດຍ. ໂອ້ ມັກເຂົ້າເຈົ້າເນາະ. ຈະມັກເຂົ້າເຈົ້າຕິກະ? ແມ່ນ. 19 ມື້ແລ້ວໝົດ. ໂດຍ. ເຂົ້າເຈົ້າ ມັນກິນກັບປອງປາກັບຍອດໝາກອຶ. ໂດຍ. ອັນນັ້ນແຫຼະ. ໝົດແລ້ວເຂົ້າເຈົ້າດຽວນີ້. ໂອ້ ໝົດ 19 ມື້ນີ້ແລ້ວໝົດ. ໂດຍ ໂດຍ ໂດຍ. ນີ້ເຂົ້າໜຽວນີ້ຍັງໂລໜຶ່ງ. ໂດຍ. ພໍດີມາເລີຍນີ້ກໍຈະຖືໄດ້ຜົງບຸນ. ໂດຍ. ຜົງຄຸນເພິ່ນແລ້ວ. ເບິ່ງຢູ່ບໍ່ຄລິບເຮົາ? ເບິ່ງຢູ່. ເບິ່ງບໍ່? ໂດຍ. ຊ່ອຍໃຜບັດນີ້? ຮະ? ເຮົາຊ່ອຍໃຜແດ່? ເຮົາເບິ່ງແຕ່ໜ້ອຍໜຶ່ງ ແຕ່ບໍ່ໄດ້ເບິ່ງຈົບ. ໂດຍ. ວານນີ້ກໍຊ່ອຍທາງອ້າຍຫຼັງເພິ່ນເນາະ ອັນນ່າ ທາງຜູ້ໃຫຍ່ເພິ່ນແຫຼະເນາະ. ໃຫ້ໄປຊື້ຜ້າກະຈາດໃຫ້ເພິ່ນ ເຮົາກໍຊື້ຜ້າກະຈາດໃຫ້ເພິ່ນເຈັດແຜ່ນນີ້ ຄືຊິແມ່ນຈົບນີ້ແຫຼະ ຕາມເບິ່ງເຮືອນເພິ່ນ. ແຕ່ວ່າກໍເບິ່ງຕອນແລງ ບາງເທື່ອກໍຊິອັບເດດອີກ ໃຫ້ທາງ FC ຜູ້ໃຫຍ່ເນາະ ໃຫ້ເບິ່ງວ່າເພິ່ນເຮັດແລ້ວຫຼືຍັງ ເພາະວ່າເຮົາກໍຍັງບໍ່ໄດ້ຮູ້ເພິ່ນເນາະ ເພາະເຮົາແນະນຳບອກໃຫ້ເພິ່ນເຮັດເລີຍ ເພາະວ່າມື້ວານນີ້ຢ້ານຝົນຕົກແລ້ວ. ຜ້າກະຈາດຫັ້ນນະ? ແມ່ນ ລະດັງຫັ້ນນະ. ໃຫ້ເພິ່ນເຮັດເລີຍ ແຕ່ວ່າເພິ່ນກໍວ່າໂອເຄ ຊິເຮັດເລີຍເນາະ ເພາະວ່າ ຜ້າກະຈາດໄມ້ຟາງນີ້ປະ? ແມ່ນ. ເຂົາຊານ ຊື້ວານນີ້ 95 ພັນ ເຈັດແຜ່ນ ຕົກຢູ່ 600,000 ປາຍ 650,000 ເນາະ. ຊື້ໃຫ້ເພິ່ນ ແລ້ວກະ ໂອ້ ເພິ່ນກະ ເຮົາບໍ່ໄດ້ບອກເລີຍເດ້ວ່າເຮົາຊື້ຜ້າກະຈາດອີ່ຫຍັງເດ້ ພໍດີເອົາມາ ແລ້ວກະ ໂອ້ ເພິ່ນກໍດີໃຈແຮງແລ້ວເນາະ. ອໍ ເພິ່ນວ່າ ໂອ້ຍ ດີໃຈແຮງ ເພາະວ່າຕັ້ງແຕ່ຕອນນັ້ນກະລູກຕົກຕະຫຼອດ ເພິ່ນວ່າ. ແມ່ນ. ນອນກາງຄືນ ອັນນັ້ນໝົດເດ້ ປຽກໝົດເນາະ. ມັນບໍ່ແມ່ນ ມັນຂາດໝົດ ແພບັດນະ ແພບັດເພິ່ນ. ລູກເພິ່ນກໍນອນກາງຄືນ ເດັກນ້ອຍມັນລະເມີຫັ້ນ. ແມ່ນແຫຼະ ມັນລຸກ ງາກໆແລ້ວ ມັນລຸກມັນກໍຕົກປຸ ສອງຄົນ ຈັກໜ້ອຍເອື້ອຍ ຈັກໜ້ອຍນ້ອງ ເປັນຕາກະບາບກະເບາະພີ່ນ້ອງເນາະ. ນີ້ຄືຕົ້ນການີ້ແຫຼະ. ໂດຍ. ເຕີບໄວ ໃຫຍ່ລຸນກໍ ໂດຍ ໃຫຍ່ນຳຜູ້ໃຫຍ່ເພິ່ນແລ້ວນີ້. ໂດຍ ຈັ່ງໃດກໍເຖົ້າໄວແລ້ວ ພໍ່ຕູ້ ພໍ່ຕູ້ແມ່ຕູ້ ເຖົ້າກວ່າຂ້ອຍອີກ ຈັ່ງໃດ ອ້າວ ໜວດ ໜວດຍາວແລ້ວບັດນີ້ ຜູ້ໃຫຍ່ໃຈດີເພິ່ນແລ້ວນີ້. ໂດຍ ມາອີກ ມາອີກຊຸດໜ້ານີ້ກໍ ໂອ້ ເຕີນການີ້ກໍເຖົ້າແລ້ວບັດນີ້ ໂອ້ຍ ໃຜ ຂ້ອຍກໍບໍ່ຈື່ແລ້ວບັດນີ້. ເປັນມາຊຸດອາຍຸເພິ່ນບໍ່ປາກນີ້ກໍຊິທຸກ. ໂດຍ ເປັນໃດ ດີໃຈບໍ່? ໂດຍ ດີໃຈຫຼາຍໆ ໄດ້ເຂົ້າເນາະ. ອໍ ດີໃຈຫຼາຍແລ້ວ. ໂດຍ ທາງຜູ້ໃຫຍ່ເພິ່ນກະ ໂອ້ ບໍ່ໄດ້ປະບໍ່ໄດ້ຖິ້ມ ພີ່ນ້ອງເນາະ ກະເບິ່ງແຍງນີ້ແຫຼະເນາະ. ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ. ໂດຍ ທາງກະບ່າວບຸນຄົງເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມຄືກັນ. ຄືວ່ານີ້ແຫຼະ ເຮົາກະແບບວ່າ ເຮົາສູ້ເຮັດວຽກຊ່ອຍນີ້ແຫຼະ ຄອບຄົວ ແລ້ວກະມີຫຍັງກະຂາຍໄດ້ ເຮົາກະໄປຂາຍໄປຫຍັງ ຫາເງິນຫາຄຳ ເພື່ອເຮົາຊື້ເຂົ້າຊື້ນ້ຳ ຊື້ເກືອແປ້ງນົວຫັ້ນແຫຼະເນາະ. ໂດຍ ເພາະວ່າຮູ້ຢູ່ວ່າຢູ່ເມືອງລາວເຮົາຫາເງິນຍາກເນາະ. ຍາກ ແຕ່ວ່າກະສູ້ນີ້ແຫຼະເນາະ ເພາະວ່າ ສູ້ໆ ແນວນັ້ນແຫຼະ. ໂດຍ ແຕ່ວ່າເຮົາຢາກຖ້າແຕ່ວ່າຜູ້ໃຫຍ່ເພິ່ນຊ່ອຍກະ ເພາະວ່າເພິ່ນກະ ໂອ້ ເພິ່ນກໍຫຼາຍວຽກຄືກັນ. ໂດຍ ເພິ່ນກະມີວຽກມີຫຍັງແດ່ເນາະ ກໍເລີຍວ່າ ລະວ່າຜູ້ດຽວ ເພິ່ນກະເຮັດວຽກຄືເຮົານີ້ແຫຼະເນາະ ເຮັດວຽກ ບໍ່ໄດ້ຢູ່ເພິ່ນເນາະ. ອັນນີ້ກະເພິ່ນກະເຮັດຄຶດອີ່ຕົນເນາະ ເພາະວ່າເພິ່ນກະດົນໆເທື່ອໜຶ່ງ ບໍ່ແມ່ນວ່າຊິໄປຊ່ອຍຕະຫຼອດນະເນາະ. ໂດຍ ແມ່ນ ເພິ່ນກະຊ່ອຍ ບໍ່ໄດ້ປະບໍ່ໄດ້ຖິ້ມດອກ ເພິ່ນກະດົນໆເທື່ອໜຶ່ງ ເພິ່ນຊິສົ່ງເງິນຫຍັງໃຫ້ບ່າວບຸນຄົງສະພານບຸນໃຫ້ເພິ່ນກະຕະຫຼອດເນາະ. ໂດຍ ກະຕົວນີ້ກະ 600,000 650,000 ກະຍັງມີເງິນອີກນະ ເພິ່ນມອບໃຫ້ ບ່າວບຸນຄົງມອບໃຫ້ທາງນ້ອງຕົ້ນກ້ານີ້ພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເພິ່ນກະກັບພໍ່ຕູ້ແມ່ຕູ້ ເພິ່ນຄິດອີ່ດູຄົນເຖົ້າແຖວນີ້. ອັນນີ້ກະ 50 ດອນເດີ. ໂດຍ ເພິ່ນມອບໃຫ້ເຈົ້າຊື້ເຄື່ອງເຂົ້າໄປໂຮງຮຽນນີ້ແຫຼະເນາະ. ໂດຍ ເພິ່ນໃຫ້ມອບຕົ້ນກ້າເດີ 50 ດອນ ເພິ່ນວ່າເນາະ ກະຕົກຢູ່ລ້ານກັບ 50 ພັນນະ. ໂດຍ ໂດຍ ເອົາ ໂດຍ ໂດຍ ກໍຂອບໃຈທາງພໍ່ລຸງແມ່ປ້າຫຼາຍໆເດີ. ກໍຍັງ ຍັງ ຄິດບໍ່ຝັນເລີຍຊິໄດ້. ເອົາ ຂອບໃຈຫຼາຍໆເດີ. ໂດຍ ແລ້ວກໍ 650,000 650,000 800,000 900,000 ລ້ານໜຶ່ງ. ເພິ່ນຊ່ອຍທັງເຂົ້າທັງເງິນ ເພິ່ນຊ່ອຍ ຂອບບຸນຂອບຄຸນ. ໜຶ່ງ ສອງ ສາມ ສີ່ ພໍດີພໍ່ຕູ້ກັບແມ່ຕູ້ນີ້ລະ ເພິ່ນ ອັນນ່າ ຊື້ເຂົ້າ ຊື້ເຂົ້າກໍ 650,000. ໂດຍ ໂດຍ 650,000 ກໍຍັງເຫຼືອຢູ່ 600,000 ເດີ ພໍ່ຕູ້ເດີ. ໂດຍ 600,000 ມອບໃຫ້ເຈົ້າກັບແມ່ຕູ້ເດີ ຊື້ຢູ່ຊື້ກິນ ຊື້ເກືອແປ້ງນົວນີ້ແຫຼະເນາະ. ໂດຍ ເຫຼືອຈາກທີ່ຊື້ເຂົ້ານີ້ແຫຼະເນາະ. ໂດຍ ເປັນແນວໃດ ດີໃຈບໍ່? ດີໃຈ ດີໃຈຫຼາຍໆ. ໂດຍ ບໍ່ຄິດບໍ່ຝັນວ່າຊິໄດ້. ເອົາ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ໂດຍ ເນາະ ເພິ່ນກະ ຂອບຄຸນເພິ່ນ ຄິດອີ່ດູຕົນນີ້ແຫຼະເນາະ ກະເພິ່ນກະເຄີຍຊ່ອຍຕະຫຼອດເນາະ ຕັ້ງແຕ່ໄດ້ເຮືອນ ໄດ້ເຮືອນໄດ້ຊານ ແລ້ວກະໄດ້ຫ້ອງນ້ຳເນາະ. ເອົ້າ ກະມີແຕ່ ອັນນ່າ ທາງພໍ່ຕູ້ກັບທາງນ້ອງຕົ້ນກ້າເນາະ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີ ກະອ້າຍ ອັນນັ້ນແຫຼະ ອ້າຍເກົ່າຫັ້ນແຫຼະ ເຈົ້າເອີ້ນພໍ່ເນາະ. ໂດຍ ໂດຍ ພໍ່ສີສຸວັນຫັ້ນແຫຼະ ກັບແມ່ສີສຸວັນເພິ່ນຫັ້ນແຫຼະເນາະ. ອັນນີ້ກະຊວນເພິ່ນວ່າແມ່ສີສຸວັນເດີ ຝາກໃຫ້ຕົ້ນກ້າວ່າ ໂດຍ 50 ດອນເນາະ ມອບໃຫ້ທາງນ້ອງເພິ່ນວ່າ ອີ່ຕົນທາງນ້ອງນີ້ແຫຼະພີ່ນ້ອງເນາະ. ເພິ່ນກະລູກກຳພ້າ ບໍ່ ກຳພ້າພໍ່ຍັງຢູ່ເນາະ ແຕ່ວ່າແມ່ເສຍ ແມ່ນແຫຼະ ກຳພ້າກຳພ້ອຍນີ້ແຫຼະເນາະ. ເອົ້າ ເນາະ ມີແຕ່ຝາກຂອບຄຸນທາງອ້າຍເພິ່ນເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີ ທັງພໍ່ລຸງ ແລະ ແມ່ປ້າເດີ. ຂໍຂອບບຸນຂອບຄຸນຫຼາຍໆ ສົ່ງເງິນຊື້ເຂົ້າ ແລະ ໃຫ້ເງິນທາງຫຼານໄປໂຮງຮຽນ. ເອົາ ຂອບໃຈຫຼາຍໆເດີ ຂໍໃຫ້ພະເຈົ້າອວຍພອນທັງພໍ່ລຸງ ແລະ ແມ່ປ້າ ຂໍໃຫ້ລ່ຳໆລວຍໆເດີ. ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ພະເຈົ້າອວຍພອນຫຼາຍໆເດີ. ຂໍໃຫ້ອາຍຸຍືນຍາວເດີ. ຂໍໃຫ້ຕະຫຼອດປອດໄພຫຼາຍໆເດີ. ຂອບໃຈຫຼາຍໆເດີ ແລະກະຂໍຂອບໃຈທາງອ້າຍບ່າວຫຼາຍໆເດີ. ໂດຍ ເອົາ ຂໍຂອບຄຸນຫຼາຍໆເດີ. ເອົາ ຂໍໃຫ້ພະເຈົ້າອວຍພອນເດີ. ສາ ທຸ ສາທຸເນາະ. ເອົາ ມີແຕ່ໃຫ້ພໍ່ຕູ້ ເນາະ ຜູ້ໃຫຍ່ໃຈດີເພິ່ນ ຜູ້ໃຫຍ່ໃຈດີເພິ່ນ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ທາງເພິ່ນຜູ້ໃຫຍ່ໃຈດີ ໃຫ້ອາຍຸຍາວໝັ້ນຍືນ ອັນຊ່ວຍທາງຕົ້ນກ້າ ຊ່ວຍທາງພໍ່ຕູ້ແມ່ຕູ້ ເງິນເປັນເງິນເປັນເຂົ້າ ສາທຸ ຂອບບຸນຄຸນຜູ້ໃຫຍ່ໃຈດີເພິ່ນ ໃຫ້ຍາວໝັ້ນຍືນ. ສາທຸ ສາທຸ. ທາງແມ່ຕູ້ເພິ່ນກໍບໍ່ໄດ້ຮູ້ເນາະ ບໍ່ໄດ້ຮູ້ເລີຍ. ຮູ້ນີ້ໃຜເດ້ຊື້ເຂົ້າໃຫ້ນີ້. ບໍ່ໄດ້ຮູ້ເລີຍນະ. ໂດຍ ມີແຕ່ບອກແມ່ຕູ້ເດີວ່າເງິນນີ້ກະ ພໍ່ຕູ້ນີ້ກໍບໍ່ໄດ້ຮູ້ເລີຍ. ຄັນວ່າອັນນັ້ນເຊີ ມີແຕ່ພໍ່ຕູ້ກັບແມ່ຕູ້ປະນຳກັນຕິເງິນ ຫຼືວ່າປະໃຜປະມັນບໍ່? ປະນຳກັນເນາະ. ໂດຍ ດີແລ້ວເນາະ. ປະຢູ່ໃຜ? ແມ່ຕູ້ບໍ່ເອົາໄວ້ບໍ່ ຫຼືວ່າພໍ່ຕູ້ເອົາໄວ້? ເອົາໄວ້ນຳແມ່ຕູ້. ໂອ້ ໂດຍ ພໍ່ຕູ້ ໂດຍ ໂດຍ ລຸກໄປ ໃຫ້ໄປສວນ. ໂດຍ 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 ດີແລ້ວເນາະ. ປະໃຫ້ນຳເພິ່ນນີ້ ເພິ່ນກະຊິມີຫຍັງຊື້ເກືອແປ້ງນົວນີ້ ໂດຍ ສູ່ຄອບຄົວກິນເນາະ. ນີ້ກະ ຕົ້ນກ້ານີ້ກະ ເອົາໄວ້ຊື້ນ້ຳມັນ ກຽມກະຊື້ນ້ຳມັນ ແລະ ຊື້ຊົງເຊື້ອ ຊື້ປຶ້ມຊື້ຊໍນີ້ ໄດ້ແລ້ວ ໄດ້ແລ້ວ ຊື້ຊົງເຊື້ອນີ້ແຫຼະ ແລ້ວກະຊື້ນ້ຳມັນ. ໂດຍ ຊື້ນ້ຳມັນມາ ແຕ່ວ່າຂາດໆເຂີນໆ ໃນໝໍນັ້ນ ບໍ່ໄດ້ໄປໂຮງຮຽນ ມັນອອກແລ້ວ. ອອກແລ້ວ. ອໍ ຊິໄປກັບໃຜອີກບາດນີ້? ບາດນີ້ໄປກັບບັກຊິດ ກະຈັກແນວໃດແລ້ວ. ໝູ່ເຂົາ ບາງເທື່ອມັນໄປ ບາງເທື່ອມັນພັກ. ໂດຍ ຄົນນັ້ນ. ໂດຍ ອັນນັ້ນແຫຼະຂາດໆເຂີນໆ. ໂດຍ ນັ້ນແຫຼະ ອຸກນຳລົດອັນນັ້ນແຫຼະ. ໂດຍ ຄືມື້ວານມື້ຊືນນີ້ກະວ່າມື້ໃດເຮົາຊິໄປ ໄປຊື້ຊົງເຊື້ອ. ນັບເບິ່ງດູພໍ່ຕູ້. ເທົ່າໃດ? 400,000 ຄົບເນາະ ເພາະວ່ານີ້ກະ ນຳມາ ອັນນີ້ກະ ຄືມາເດົາ 650,000 ເນາະ ເພາະວ່າເພິ່ນຝາກມາເປັນເງິນທັງໝົດ 100 ດອນ ເພິ່ນຝາກໃຫ້ທາງຄອບຄົວນ້ອງຕົ້ນກ້າ ກະໄປເອົາ ໄປກົດເປັນທີ່ຮຽບຮ້ອຍແລ້ວ ກະຕົກຢູ່ 2,100,000 ນີ້ແຫຼະ. ໂດຍ ເນາະ ກະຊິມອບໃຫ້ທາງນ້ອງໝົດເນາະ. ໂດຍ ແຕ່ວ່າອ້າຍແລ້ວວ່າ ອ້າຍຕົ້ນກ້ານີ້ວ່າ ໂອ້ ຈັກມື້ໃດແລ້ວ ມື້ໃດເຈົ້າຢາກໄດ້ກໍເຮົາໄປສົ່ງໃຫ້ວ່າ. ເປັນຈັ່ງໃດ ຝົນຕົກຟ້າຫຍັງນີ້ກະບໍ່ໄດ້ຮົ່ວຕິເນາະ? ບໍ່ ໂດຍ ດີ ຄັກໆໆ ເນາະ ບໍ່ໄດ້ຮົ່ວບໍ່. ເນາະ ທາງນີ້ຫຼັງເຮັດ ໂດຍ ເຮືອນເຮົາກໍຍັງຮົ່ວຄືເກົ່າ ຄັນຝົນຕົກນີ້ ຕົກແຮງກໍຮົ່ວຄືເກົ່າພີ່ນ້ອງ. ຜູ້ໃຫຍ່ໃຈດີ ເຮັດກໍງາມ. ໂດຍ ດີ ເຮືອນຊານງາມ ດີໃຈທາງນ້ອງຕົ້ນກ້າເນາະ. ຮັກແພງຕົ້ນກ້າ ຂອບບຸນຂອບຄຸນເພິ່ນແຫຼະ. ໂດຍ ເອົາເນາະພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະອາດຊິຂໍລ່ຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກະຊິໄປພຸ້ນແຫຼະ ຂຶ້ນເທິງພຸ້ນແຫຼະເນາະ ຊິໄປຈອບ ໄປເບິ່ງທາງນ້ອງ ເຮືອນຊານທາງນ້ອງປັອບເນາະ. ດົນແລ້ວເຮົາກໍບໍ່ໄດ້ເຂົ້າມາຫານ້ອງເນາະ. ເອົາເນາະພີ່ນ້ອງ ຫຼັງຈາກທີ່ມອບເງິນ ມອບຄຳ ມອບເຂົ້າເນາະ ນຳຈຳປາໃຫ້ທາງຄອບຄົວນ້ອງຕົ້ນກ້າພີ່ນ້ອງເນາະ. ມື້ນີ້ກໍຝົນຕົກອີກ ອັນນີ້ພີ່ນ້ອງເນາະ ຝົນກຳລັງຕົກມາ. ເອົາເນາະພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍລ່ຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ. ສຳລັບຄລິບນີ້ໄປແລ້ວເດີ ມາພໍ້ອີກຄລິບໜ້າເນາະ. ຄັບ ຄລິບນີ້ໄປແລ້ວ.